ໂຄຊະຍະ ກັບຂຶ້ນມາຫຼັງ ໄກສອນອີກທີໜຶ່ງ ໄກສອນໄປທີ່ດາວໂຄຊະຍະ ມາຕົງກັບບານ ມາທີ່ກັນລະຍາ ເອົາລະ ກັນລະຍາ ກັນລະຍາຂໍຕັດສິນໃຈຍິງຈັງຫວະນີ້ ໂອ້ໂຫ 1 ປະຕູຕໍ່ 1 ເຂົ້າແລ້ວ ໂອ້ ສວຍງາມອີ່ຫຼີ ໂອ້ ສຸດຍອດເລີຍ ປະຕູນີ້ສຸດຍອດອີ່ຫຼີ. ຫວນຄືນອະດີດໄປສູ່ຄວາມຊົງຈຳອັນໜ້າປະທັບໃຈຂອງວົງການບານເຕະລາວ ໃນການແຂ່ງຂັນກິລາຊີເກມຄັ້ງທີ 25 ທີ່ ສປປ ລາວ ເປັນເຈົ້າພາບໃນປີ 2009. ນີ້ຖືເປັນໜຶ່ງໃນໜ້າປະຫວັດສາດທີ່ແຟນບານລາວຮ່ວມໃຈກັນ ໃສ່ເສື້ອຂາວ, ມີທຸງຊາດໄປເຊຍທີມຊາດລາວຈົນລົ້ນສະໜາມ. ປີ 2009 ເປັນອີກປີໜຶ່ງທີ່ແຟນບານລາວຍັງຈື່ໄດ້ຢ່າງດີ. ລາວໄດ້ຮັບກຽດເປັນເຈົ້າພາບຈັດງານກິລາອາຊີຕາເວັນອອກສຽງໃຕ້ ຊີເກມສ໌ ຄັ້ງທີ 25 ຫຼື ງານກິລາອາຊີຕາເວັນອອກສຽງໃຕ້ 2009. ນີ້ແມ່ນຄັ້ງທຳອິດໃນປະຫວັດສາດທີ່ລາວເປັນເຈົ້າພາບຈັດງານກິລາທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້ ແລະ ແນ່ນອນ, ໜຶ່ງໃນກິລາທີ່ແຟນບານສົນໃຈຫຼາຍທີ່ສຸດ ແມ່ນກິລາບານເຕະຊາຍຂອງທີມຊາດລາວ. ທີມຊາດລາວເຕັມໄປດ້ວຍນັກເຕະໜຸ່ມທີ່ມີພະລັງ. ຫຼາຍຄົນແມ່ນນັກເຕະທີ່ສຳຄັນສຳລັບກິລາບານເຕະລາວໃນເວລານັ້ນ. ພວກເຂົາໄດ້ລົງສະໜາມຕໍ່ໜ້າຝູງຊົນຈຳນວນຫຼວງຫຼາຍຂອງແຟນບານເຈົ້າບ້ານ ທີ່ສະໜາມກິລາແຫ່ງຊາດລາວແຫ່ງໃໝ່, ສະໜາມກິລາແຫ່ງຊາດຫຼັກ 16. ສຽງເຊຍຂອງລາວ ສູ້ໆ ດັງກ້ອງໄປທົ່ວສະໜາມກິລາ, ສ້າງບັນຍາກາດແຫ່ງຄວາມຫວັງໃຫ້ກັບທົ່ວປະເທດ. ເຖິງແມ່ນວ່າເສັ້ນທາງຂອງເຂົາເຈົ້າໃນການແຂ່ງຂັນບໍ່ແມ່ນເລື່ອງງ່າຍ, ໃນການປະເຊີນໜ້າກັບທີມຊັ້ນນຳຂອງອາຊຽນ, ທີມຊາດລາວສະແດງໃຫ້ເຫັນເຖິງຈິດໃຈຕໍ່ສູ້, ຫຼິ້ນດ້ວຍຄວາມອຸທິດຕົນ ແລະ ຄວາມພາກພູມໃຈໃນເສື້ອທີມຊາດຂອງເຂົາເຈົ້າ. ແຟນບານຫຼາຍສິບພັນຄົນໄດ້ມາເຕົ້າໂຮມກັນທີ່ສະໜາມກິລາແຫ່ງຊາດລາວແຫ່ງນີ້. ນີ້ແມ່ນຊ່ວງເວລາທີ່ບານເຕະລາວກຳລັງຈະຂຽນປະຫວັດສາດໃໝ່. ງານກິລາເອເຊຍຕາເວັນອອກສຽງໃຕ້ 2009 ທີມບານເຕະທີມຊາດລາວອາຍຸຕ່ຳກວ່າ 23 ປີ ເຕັມໄປດ້ວຍນັກເຕະໜຸ່ມທີ່ມີຄວາມຫວັງ ແລະ ມີຄວາມຝັນອັນໃຫຍ່. ໜຶ່ງໃນນັ້ນແມ່ນ ລຳເນົາ ສິງໂຕ, ນັກເຕະທີ່ມີພອນສະຫວັນສູງ ແລະ ຄຳແພງ ໄຊຍະວຸດ, ກອງໜ້າທີ່ມີຄວາມໄວສູງ. ເຖິງແມ່ນວ່າພວກເຂົາຈະປະເຊີນໜ້າກັບທີມອາຊຽນທີ່ເຂັ້ມແຂງ, ທີມລາວກໍຕໍ່ສູ້ຢ່າງໜັກໃນທຸກໆນັດ ຕໍ່ໜ້າແຟນບານຂອງຕົນເອງ ແລະ ສາມາດພາທີມເຂົ້າຮອບຮອງຊະນະເລີດຈົນໄດ້. ຫົວໜ້າຄູ່ຝຶກແມ່ນ ອັນເຟຣດ ຣີເດີລ, ຄູ່ຝຶກຊາວໂອຕຣິດ ຜູ້ທີ່ພັດທະນາທີມລາວໃຫ້ໂດດເດັ່ນໃນເວລານັ້ນ ແລະ ລາຍຊື່ນັກກິລາ 11 ຄົນຊຸດນັ້ນມີດັ່ງນີ້: ຜູ້ຮັກສາປະຕູ, ສຸວັນເພັງ ພັນທະວົງ, ກອງຫຼັງ, ສາຍນະຄອນວຽງ ພົມມະປັນຍາ, ກອງຫຼັງຕົວຫຼັກ, ເກດສະດາ ສຸກສະຫວັນ, ໄກສອນ ສຸຂະວົງ, ກິດສະດາ, ກອງກາງ, ກັນລະຍາ ສີສົມຫວັງ, ຈອມທັບຂອງທີມ, ພັດທະນາ ສີວິໄລ, ແກ້ວວຽງເພັດ ລິດທິເດດ, ແກ້ວວິຊຽນ ແກ້ວວິໄລ, ກອງໜ້າ, ລຳເນົາ ສິງໂຕ, ດາວຍິງຕົວເກັ່ງ, ຄຳແພງ ໄຊຍະວຸດ, ຜູ້ຫຼິ້ນຫຼາຍຄົນຈາກທີມນີ້ ຕໍ່ມາໄດ້ກາຍເປັນຜູ້ຫຼິ້ນສຳຄັນຂອງທີມຊາດລາວເປັນເວລາຫຼາຍປີ. ບານເຕະຊາຍລາວຊີເກມ 2009 ຜົນງານປະຫວັດສາດ. ໃນຖານະເຈົ້າພາບ, ທີມຊາດລາວຊຸດ U23 ໄດ້ສ້າງປາກົດການທີ່ຍິ່ງໃຫຍ່ ໂດຍສາມາດທະລຸເຂົ້າຮອບຮອງຊະນະເລີດໄດ້ເປັນຄັ້ງທຳອິດໃນປະຫວັດສາດຊີເກມສ໌. ຜົນງານໃນຮອບແບ່ງກຸ່ມ ກຸ່ມ B ທີມຊາດລາວຖືກຈັດຢູ່ໃນກຸ່ມ B ຮ່ວມກັບສິງກະໂປ, ມຽນມາ ແລະ ອິນໂດເນເຊຍ. ຜົນງານຂອງລາວແມ່ນດີຫຼາຍໃນຮອບນີ້ ຈົນສາມາດຄວ້າແຊ້ມກຸ່ມໄດ້. ນັດທີ 1 ວັນທີ 5 ທັນວາ, ທີມຊາດລາວສະເໝີກັບທີມຊາດມຽນມາ 1 ຕໍ່ 1 ເປັນການເປີດສະໜາມທີ່ເຕັມໄປດ້ວຍຄວາມກົດດັນ, ແຕ່ກໍສາມາດແບ່ງແຕ້ມມາໄດ້. ນັດທີ 2 ວັນທີ 7 ທັນວາ, ທີມຊາດລາວຊະນະອິນໂດເນເຊຍ 2 ຕໍ່ 0 ເປັນໄຊຊະນະທີ່ສຳຄັນທີ່ສ້າງຄວາມຫວັງໃຫ້ກັບແຟນບານທັງປະເທດ. ນັດທີ 3 ວັນທີ 10 ທັນວາ, ທີມຊາດລາວສະເໝີກັບສິງກະໂປ 0 ຕໍ່ 0. ຜົນສະເໝີໃນນັດນີ້ພຽງພໍທີ່ຈະສົ່ງໃຫ້ລາວເຂົ້າຮອບຮອງຊະນະເລີດໃນຖານະອັນດັບ 1 ຂອງກຸ່ມ B ດ້ວຍສະຖິຕິບໍ່ເສຍໃຫ້ໃຜ. ຮອບຮອງຊະນະເລີດ ຮອບສີ່ທີມ, ທີມລາວເຮັດສຸດຄວາມສາມາດ, ເສຍໃຫ້ມາເລເຊຍ 3 ຕໍ່ 1. ເຖິງແມ່ນວ່າຈະລົງຫຼິ້ນທ່າມກາງສຽງເຊຍຂອງແຟນບານເຕັມສະໜາມກິລາແຫ່ງຊາດລາວ, ທີມຊາດລາວກໍບໍ່ສາມາດຕ້ານທານຄວາມເຂັ້ມແຂງຂອງມາເລເຊຍ, ຊຶ່ງຕໍ່ມາມາເລເຊຍກໍສາມາດຄວ້າຫຼຽນຄຳໄດ້. ແຕ່ໃນນັດນີ້ ກັນລະຍາ ສີສົມຫວັງ ເປັນຜູ້ຍິງປະຕູຕີໄຂ່ແຕກໃຫ້ກັບທີມຊາດລາວ. ເຖິງຈະຜິດຫວັງໃນຮອບຮອງຊະນະເລີດ, ແຕ່ກໍເປັນການເຂົ້າຮອບຮອງຊະນະເລີດທີ່ສ້າງຄວາມພາກພູມໃຈໃຫ້ຄົນລາວຢ່າງຫຼວງຫຼາຍ. ມາໃນຮອບຊິງຫຼຽນທອງ ອັນດັບ 3. ທີມຊາດລາວຕ້ອງລົງແຂ່ງຂັນເພື່ອຊິງອັນດັບ 3 ກັບສິງກະໂປ. ຜົນປາກົດວ່າທີມຊາດລາວເສຍໄປ 1 ຕໍ່ 3 ໂດຍໄດ້ປະຕູປອບໃຈຈາກ ລຳເນົາ ສິງໂຕ ດາວຍິງຄວາມຫວັງຂອງທີມໃນຍຸກນັ້ນ. ງານກິລາຊີເກມ 2009 ບໍ່ແມ່ນພຽງແຕ່ການແຂ່ງຂັນກິລາເທົ່ານັ້ນ, ແຕ່ເປັນຊ່ວງເວລາທີ່ເຕັມໄປດ້ວຍແຟ້ມບານລາວ. ຂ້າພະເຈົ້າໄດ້ເຫັນພະລັງຂອງກິລາບານເຕະລາວ ແລະ ມັນເປັນບາດກ້າວທີ່ສຳຄັນໃນການພັດທະນາກິລາບານເຕະໃນປະເທດ. ຕັ້ງແຕ່ມື້ນັ້ນຈົນເຖິງມື້ນີ້, ແຟນບານລາວຄືຊິຮູ້ດີວ່າ ກິລາບານເຕະລາວເຮົາເປັນແນວໃດໃນຕອນນີ້ ແລະ ຫວັງວ່າຈາກຊີເກມໃນຄັ້ງນັ້ນ, ຄວາມຊົງຈຳຂອງນັກເຕະທີມຊາດລາວຈາກງານກິລາຊີເກມ 2009 ຈະຍັງຄົງຢູ່ໃນໃຈຂອງແຟນບານລາວສະເໝີ. ລາວເຮົາຍັງນຳອິນໂດເນເຊຍຢູ່ 1 ປະຕູຕໍ່ 0. ວັນຄຳແພງຂຶ້ນມາ ບານຈັງຫວະນີ້ພັດທະນາໂດ່ງເຂົ້າໄປ ມີລຳເນົາ ລຳເນົາທີ່ຈັງຫວະນີ້ 2 ປະຕູຕໍ່ 0 ໂອ້ໂຫ ສວຍງາມ ກວກສາມປະຕູຂອງອິນໂດເນເຊຍພາດ ມື້ນີ້ລຳເນົາ ສິງໂຕ ໂອ້ຍ ສຸດຍອດເລີຍຈັງຫວະນີ້.